ເຈົ້າສະບາຍດີ, ມື້ນີ້ພວກຂ້າຈະມາຣີວິວເຄື່ອງໜ້ອຍໜຶ່ງເນາະ. ດົນແລ້ວບໍ່ໄດ້ເອົາເຄື່ອງມາຣີວິວ ແລະ ອີກຢ່າງໜຶ່ງກໍຊ່ວງນີ້ກໍບໍ່ຄ່ອຍມີເຄື່ອງເດ້ເນາະ ເພາະວ່າເຄື່ອງມັນກໍຂາດເດ້. ພໍດີສັ່ງໄດ້ສອງຊຸດເນາະ ຄື Top A ເນາະ, Top A ມັນຈະມີ Top A ລາວ 50 ເຊັນ ແລ້ວກໍ Top A ລາວ 40 ເຊັນເນາະ, ຈະມີຕົວລາວໂອລາ ແລະ ລາວ TK ຮົງກົງ 12 ແກ້ວທັງໝົດເນາະ. ຈະມີລາວນ້ອຍລາວໃຫຍ່ ເວົ້າງ່າຍໆຊະເນາະ. ໃຜທີ່ວ່າສົນໃຈລຸ້ນໃດກໍສາມາດສອບຖາມໄດ້ເນາະ. ເຄື່ອງກໍບໍ່ມີຫຼາຍແລ້ວ ມີແຕ່ສອງຊຸດນີ້ເນາະ, ຂາຍໝົດສອງຊຸດນີ້ກໍບໍ່ມີແລ້ວ ບໍ່ມີແລ້ວເນາະ ທາງຮ້ານເຮົານະເນາະ. ຊິໄດ້ຖ້າເດືອນຊິມານີ້ເນາະ ວ່າມັນຊິໄດ້ຫຼືບໍ່ໄດ້ເນາະ. ຕົວນີ້ກໍເວົ້າຈະແຈ້ງແນວນັ້ນເນາະ. ເຄື່ອງເຮົາຈະມີແຖມແບບນີ້ເນາະ, ຈະມີສູບຕົວກາງເດີເນາະ, ສູບຕົວກາງ ແລ້ວກໍລູກໂຮງງານກັບໜຶ່ງເນາະ, ຊຸກຊ້ອມປືນລົມເນາະ, ແລ້ວຊຸກຊ້ອມຕົວກົງສູບເນາະ. ຕົວນີ້ ສູບຕົວນີ້ຈະເປັນຕົວກາງເນາະ. ພວກຂ້າຢູ່ຮ້ານເຮົາເນາະ ເວົ້າງ່າຍໆ ຢູ່ຮ້ານເຮົາມີແບບນີ້ເນາະ, ຊິເອົາໄປທຽບຮ້ານອື່ນມັນບໍ່ໄດ້ເນາະ. ເວົ້າງ່າຍໆ ໃຫ້ລູກຄ້າເຂົ້າໃຈແນວນັ້ນເນາະ. ພວກຂ້າຂາຍສະເພາະງານຫວຽດເນາະ, ງານຫວຽດ ແລ້ວກໍລາວຈະເປັນລາວເຫຼັກເທົ່ານັ້ນເນາະ. ໃຜທີ່ວ່າຢາກໄດ້ລາວທອງ ຫຼືວ່າລາວແບບອື່ນກໍຮ້ານພວກຂ້າບໍ່ມີເນາະ, ຮ້ານພວກຂ້າບໍ່ມີ, ພວກຂ້າມີໂດຍສະເພາະແຕ່ລາວເຫຼັກເນາະ, ລາວເຫຼັກເທົ່ານັ້ນເນາະ. ໃຜທີ່ວ່າສົນໃຈຢາກໄດ້ລາວເຫຼັກກໍສາມາດສອບຖາມໄດ້ເນາະ, ແຕ່ວ່າຜູ້ໃດທີ່ວ່າຢາກໄດ້ລາວທອງບໍ ຫຼືວ່າງານໄທບໍ ກໍກະລຸນາຖາມຮ້ານອື່ນກໍໄດ້ເນາະ, ເພາະວ່າຮ້ານພວກຂ້າຕົວນີ້ມັນຈະມີແຕ່ງານຫວຽດເນາະ, ງານຫວຽດເນາະ, ມັນຈະມີລາວເຫຼັກເທົ່ານັ້ນເນາະ, ຕົວອື່ນອາດຈະບໍ່ມີເນາະ. ແລະມີບາງຄົນເຂົາຖາມວ່າມີປືນແວງບໍ່ ປືນແມັບບໍ່ ຈັ່ງຊີ້ເນາະ, ກໍຕອບຢູ່ໃນຄລິບນີ້ເລີຍເນາະ. ພວກຂ້າບໍ່ມີເດີ ພວກຂ້າບໍ່ມີ, ພວກຂ້າມີແຕ່ປືນລົມ ປືນອັດລົມເທົ່ານັ້ນເນາະ. ມາ ເຮົາຈະມາເບິ່ງຕົວນີ້ເນາະ, ຕົວນີ້ຈະເປັນ Top A ເນາະ, Top A ໄທນ້ອຍເນາະ, ໄທນ້ອຍ, ລາວຈະເປັນລາວນ້ອຍ ລາວໂອລາ 40 ເຊັນເດີ. ຕົວນີ້ລາວສັ້ນເນາະ, ຍັງແຕ່ຊຸດດຽວເນາະ. ໃຜທີ່ສົນໃຈຢາກໄດ້ກໍສາມາດສອບຖາມໄດ້ເນາະ. ນີ້ສັ້ນແຮງ, ກ້ອງຈະເປັນກ້ອງ BSA Made in China ເດີ ຕົວນີ້ເນາະ. ງາມແຮງເນາະ ຕົວນີ້ງາມແຮງ. ໃຜທີ່ສົນໃຈຢາກໄດ້ປະເພດເບົາແລ້ວກໍຖືກດີເນາະ ກໍຮັບປະກັນໃຫ້ເລີຍເນາະ. ຕົວນີ້ຄັນຍິງບໍ່ຖືກນີ້ບໍ່ວ່າແຫຼະເນາະ, ແບບນີ້ນີ້ຍິງບໍ່ຖືກບໍ່ວ່າແຫຼະ. ຮັບປະກັນໃຫ້ ຕົ້ນໃຫ້ສູງປານໃດມັນກໍຖືກໝົດເນາະ ຕົວນີ້. ຕົວນີ້ຂອງແທ້ເລີຍເດີ ຈາກໂຮງງານເລີຍ. ແລ້ວວາວຈະເປັນວາວແປດແຫວນເນາະ ຕົວນີ້ຈາກໂຮງງານເລີຍ ບໍ່ແມ່ນວາວແຕ່ງເດີ. ວາວແຕ່ງຈະເປັນສີຂາວ ມັນຈະຍາວເນາະ, ຕົວນີ້ຈະເປັນຕົວສີດຳແບບນີ້ເນາະ ມັນຈາກໂຮງງານເລີຍ. ຖັງຈະເປັນຖັງຄາບອນເນາະ 0.5 ລິດເນາະ. ກ້ອງຈະເປັນກ້ອງ BSA ຂະໜາດກ້ອງຄື 4-14 ຄູນ 44 ເນາະ. ຕົວນີ້ກ້ອງແບບນີ້ມັນຈະເປັນກ້ອງໄມ້ຈ້ຳເນາະ, ກ້ອງໄມ້ຈ້ຳຢູ່ໃນຫັ້ນ. ມັນເສັ້ນແລງຈະເປັນໄມ້ຈ້ຳເນາະ, ມັນຈະບໍ່ເປັນໄມ້ບວກ ແລະ ມັນຈະບໍ່ມີໄຟຍິງເວລາຊິມືດບໍ່ ຊິຄ່ຳເນາະ, ມັນຈະມີປຸ່ມປັບຫຼາເນາະ ຕົວນີ້. ກ້ອງຕົວນີ້ເຫັນແຈ້ງດີເນາະ. ຕົວນີ້ລາຄາຢູ່ໃນ 10 ປາຍລ້ານເນາະ, 10 ປາຍລ້ານ. ໃຜທີ່ສົນໃຈກໍສອບຖາມໄດ້ເນາະ. ເອົາ ຕໍ່ມາເນາະ, ຕໍ່ມາກໍຄືກັນເນາະ, ຊຸດນີ້ຄືກັນ ຕ່າງແຕ່ລາວເນາະ. ລາວຕົວນີ້ຈະເປັນລາວ TK ຮົງກົງເດີ, ລາວ TK ຮົງກົງ 12 ແກ້ວ 50 ເຊັນເນາະ. ໃຜທີ່ຢາກໄດ້ປະເພດຍາວກໍຈັດໃຫ້ເນາະ ຕົວນີ້ເນາະ, ຕົວນີ້ກໍພັບໄດ້ເນາະ. ລາຄາຈະຖືກກວ່າຕົວນັ້ນເນາະ, ຕົວນີ້ລາຄາຈະຢູ່ໃນ 11 ລ້ານປາຍ 12 ລ້ານນີ້ແຫຼະເນາະ ປະມານນີ້ເນາະ. ໃຜທີ່ສົນໃຈຢາກໄດ້ກໍຖາມໄດ້ເນາະ, ຕົວນີ້ຈະແພງກວ່າໜ້ອຍໜຶ່ງເນາະ. ທາງຮ້ານເຮົາມີພ້ອມສົ່ງເນາະ, ມີແຕ່ສອງຊຸດນີ້ເນາະ, ໃຜໄວໃຜໄດ້ເນາະ, ຊ້າກໍອົດເອົາເນາະ. ເຄື່ອງກໍບໍ່ມີຫຼາຍເນາະ, ໝົດແລ້ວເນາະ. K2 ກໍຍັງຊຸດໜຶ່ງເນາະ, K2 ຍັງຊຸດໜຶ່ງ ແຕ່ວ່າບໍ່ມີກ້ອງເນາະ. ໃຜທີ່ສົນໃຈຢາກໄດ້ກໍຈັດໃຫ້ເນາະ. K2 ຍັງຊຸດດຽວເນາະ, ຊຸດໜຶ່ງເນາະ. ໃຜທີ່ສົນໃຈຢາກໄດ້ກໍຈັດໃຫ້ເນາະ. ຕົວນີ້ລາຄາເຕັມຈະຢູ່ໃນ 8 ລ້ານປາຍເນາະ. ຖ້າວ່າຕິດກ້ອງ BSA ລາຄາຈະຢູ່ໃນ 10 ລ້ານປາຍ ຫຼືວ່າ 10 ລ້ານນີ້ເນາະ. ໃຜຢາກໄດ້ກໍສອບຖາມເນາະ. ມີແຕ່ແນວນັ້ນເນາະ, ໃຜທີ່ສົນໃຈຢາກໄດ້ ປືນ Top A All New 2026 ກໍຖາມໄດ້ເນາະ. ໂຕນີ້ຮັບປະກັນວ່າມັນເປັນຂອງແທ້ເລີຍເນາະ ຈາກໂຮງງານເລີຍນະ ບໍ່ແມ່ນໂຕເຂົາຕົບແຕ່ງວ່າໂຕກັອບປີ້ຢູ່ບ້ານເຮົາເມືອງເຮົານີ້ເນາະ. ສັງເກດເບິ່ງໄກ່ເນາະ ໄກ່ມັນຈະງາມເນາະ ໄກ່. ຖ້າແມ່ນໂຕກັອບໂຕຫັ້ນມັນຈະໃຫຍ່ແດງເນາະ ມັນຈະບໍ່ງາມປະຄືໂຕນີ້ເນາະ. ປຸ່ມລັອກເຂົາເຈົ້າຈະເຮັດລາຍໂຕນີ້ມັນຈະແບບນີ້ເນາະ ໂຕລ່າສຸດນະ ໂຕເດີມມັນຈະເຮັດອັນວົງມົນອ້ອມຈັ່ງຊີ້ເນາະ ສັງເກດເບິ່ງດີໆເນາະ. ທາງຮ້ານເຮົາກໍມີແຕ່ປະມານນີ້ເນາະ. ມີຄົນວ່າຢາກໄດ້ແນວນີ້ແນວນັ້ນ ກໍຄັນວ່າຢູ່ຄລິບບໍ່ມີກໍສະແດງວ່າບໍ່ມີເນາະ. ມີແບບໃດກໍມີແຕ່ແບບນັ້ນເນາະ. ໃຜທີ່ສົນໃຈຢາກໄດ້ກໍທັກຫາເບີ 91776197 ເນາະ. ສາມາດສອບຖາມຂໍ້ມູນເພີ່ມເຕີມໄດ້ເນາະ. ຂໍຂອບໃຈ.